ໃນຕອນບ່າຍຂອງວັນທີ 17 ຕຸລາ 2025 ນີ້ ຢູ່ທີ່ສະໂມສອນຂອງໂຮງຮຽນມັດທະຍົມ ກຸ່ມໂຮງຮຽນມັດທະຍົມຕອນຕົ້ນໂພສີ ໄດ້ສະຫຼຸບການເຄື່ອນໄຫວຈັດຕັ້ງປະຕິບັດວຽກງານບໍລິຫານການສຶກສາສົກຮຽນ 2024-2025 ໂດຍເປັນກຽດເຂົ້າຮ່ວມຂອງສະຫາຍ ບຸນທອງ ພົມມາສານ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກຊັນ ໂດຍການເປັນປະທານ ແລະ ກ່າວເປີດກອງປະຊຸມໂດຍແມ່ນທ່ານ ອະນຸພອນ ບຸນລາວົງ ປະທານກຸ່ມໂຮງຮຽນ, ມີບັນດາທ່ານຜູ້ບໍລິຫານການສຶກສາພາກລັດ ແລະ ເອກະຊົນ, ແຂກຖືກເຊີນ ແລະ ຄູອາຈານເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາກຸ່ມສົກຮຽນ 2024-2025 ແລະ ແຜນພັດທະນາກຸ່ມ 2025-2026 ເຊິ່ງກຸ່ມໂຮງຮຽນມັດທະຍົມໂພສີໄດ້ຮັບການສ້າງຕັ້ງຢ່າງເປັນທາງການຈາກພະແນກສຶກສາທິການ ແລະ ກິລາແຂວງ, ເປັນກຸ່ມຕັ້ງຢູ່ເທດສະບານຂອງເມືອງປາກຊັນ, ປະກອບມີໂຮງຮຽນມັດທະຍົມຕົ້ນຈຳນວນຫ້າໂຮງຮຽນຄື ໂຮງຮຽນ ມ.ຕົ້ນໂພສີ, ມສ.ຊົງ, ມ.ຕົ້ນປາກຊັນໃໝ່, ມ.ຕົ້ນແຕ່ງທອງ ແລະ ໂຮງຮຽນແກ້ວທິດາ. ໃນສົກຮຽນ 2025-2026 ມີຄູອາຈານທັງໝົດ 77 ຄົນ, ຍິງ 46 ຄົນ, ໃນນັ້ນ ຄູພະສົງເຈັດອົງ, ມີນັກຮຽນ 1,385 ນ້ອງ, ຍິງ 598 ນ້ອງ, ສາມະເນນ 164 ອົງ ແລະ ພະໜຶ່ງອົງ. ການຈັດຕັ້ງປະຕິບັດໄປຄຽງຄູ່ກັບການສິດສອນ ແລະ ການຮ່ຳຮຽນ, ວຽກງານສຶກສາທິການອົບຮົມກໍເປັນວຽກງານໜຶ່ງທີ່ສຳຄັນ ແລະ ໄດ້ເອົາໃຈໃສ່ເພື່ອປະຕິບັດວຽກງານຕ່າງໆໃຫ້ໄດ້ຮັບຜົນສຳເລັດ ແລະ ມີປະສິດທິພາບຢ່າງເລິກເຊິ່ງຕໍ່ກັບແນວທາງການປ່ຽນແປງໃໝ່ຂອງພາກລັດ, ເວົ້າລວມເວົ້າສະເພາະວຽກງານສຶກສາທິການ, ເຊິ່ງມັນໄດ້ສະແດງອອກໃນການສອບເສັງປະຈຳສົກຮຽນຂອງນັກຮຽນພາຍໃນກຸ່ມໄດ້ 100 ສ່ວນ 100 ເພື່ອເຮັດໃຫ້ແຜນພັດທະນາກຸ່ມໃນໂຮງຮຽນຕໍ່ໜ້າ. ບັນດາຜູ້ບໍລິຫານການສຶກສາຂອງໂຮງຮຽນທີ່ເຂົ້າຮ່ວມ ຍັງໄດ້ແລກປ່ຽນປະກອບຄຳຄິດຄຳເຫັນ, ລາຍງານເພື່ອປັບປຸງແກ້ໄຂ ແລະ ຈັດວາງລະບົບການຮຽນການສອນໃຫ້ມີຄຸນນະພາບດີຂຶ້ນກວ່າເກົ່າ.